ສະບາຍດີທ່ານຜູ້ຊົມທີ່ເຄົາລົບ, ເຮົາມາເບິ່ງບົດສະຫຼຸບຂອງທີມຊາດລາວໃນການເຂົ້າຮ່ວມແຂ່ງຂັນ AFF ຄັບ 2022 ລະຫວ່າງວັນທີ 21 ຫາ 30 ທັນວາ 2022. ຖືວ່າຍັງບໍ່ປະສົບຜົນສຳເລັດສຳລັບທັບນັກກິລາທີມຊາດລາວຊຸດໃຫຍ່ໃນການເຂົ້າຮ່ວມແຂ່ງຂັນຊິງແຊ້ມອາຊຽນລາຍການ AFF Mitsubishi Electric 2022 ຫຼື ພາຍໃຕ້ຊື່ AFF Suzuki Cup ໃນຄັ້ງຜ່ານໆມາ. ສຳລັບຄັ້ງນີ້ທີມຊາດລາວຖືກຈັດຢູ່ໃນກຸ່ມ B ຮ່ວມກັບທີມຊາດຫວຽດນາມ, ມາເລເຊຍ, ສິງກະໂປ ແລະ ທີມຊາດມຽນມາ, ເຊິ່ງແຕ່ລະຊາດຈະໄດ້ເປັນເຈົ້າພາບສອງນັດ ແລະ ອອກໄປເຕະນອກບ້ານສອງນັດ. ຜ່ານການແຂ່ງຂັນທັງສີ່ນັດ, ຜົນປາກົດວ່າທີມຊາດລາວເກັບໄດ້ພຽງ 1 ຄະແນນ, ຍິງໄດ້ 2 ປະຕູ, ແຕ່ເສຍໄປເຖິງ 15 ປະຕູ. ຄືເປີດບ້ານເສຍໃຫ້ທີມຊາດຫວຽດນາມ 0 ປະຕູຕໍ່ 6, ບຸກໄປເສຍໃຫ້ທີມຊາດມາເລເຊຍ 0 ປະຕູຕໍ່ 5, ເປີດບ້ານເສຍໃຫ້ທີມຊາດສິງກະໂປ 0 ປະຕູຕໍ່ 2 ແລະ ບຸກໄປເອົາສະເໝີທີມຊາດມຽນມາ 2 ປະຕູຕໍ່ 2. ເຊິ່ງໃນນັດສຸດທ້າຍ ທັບນັກເຕະທີມຊາດລາວເກືອບມອບຂອງຂວັນປອບໃຈສົ່ງທ້າຍປີໃຫ້ກັບແຟນບານລາວ, ແຕ່ຖືກທີມຊາດມຽນມາໄລ່ຕີສະເໝີ ໃນໄລຍະຕໍ່ເວລາພິເສດຂອງເຄິ່ງເວລາທີສອງ ເຮັດໃຫ້ທີມຊາດລາວພາດໂອກາດຄວ້າໄຊຊະນະໃນລາຍການນີ້ຢ່າງໜ້າເສຍດາຍ, ສົ່ງຜົນໃຫ້ທີມຊາດລາວຕົກຮອບຕາມລະບຽບການ ຢູ່ອັນດັບສຸດທ້າຍຂອງກຸ່ມ. ຈາກນີ້ໄປກໍຂຶ້ນກັບແຟນບານລາວແລ້ວ ວ່າຈະຍັງສືບຕໍ່ສົ່ງແຮງເຊຍແຮງໃຈໃຫ້ທັບນັກກິລາທີມຊາດລາວຊຸດໃຫຍ່ ຫຼື ຈະໃຫ້ຜົນງານເປັນສິ່ງຊັກຈູງໃຫ້ແຟນບານລາວກັບມາສັດທາ ແລະ ເຂົ້າໄປຊົມໄປເຊຍເຕັມສະໜາມອີກຄັ້ງໜຶ່ງ ຄືກັນກັບບັນຍາກາດຕອນຊີເກມ 2009 ທີ່ລາວເປັນເຈົ້າພາບ.